ບາຍດີພີ່ນ້ອງ ພີ່ປ້ານ້າອາວເນາະ ແລ້ວກະໝູ່ເພື່ອນທຸກຄົນເນາະ. ມື້ນີ້ຄຳກອງຊິພາມາກິນຕຳເຂົ້າປຸ້ນພີ່ນ້ອງ ຕຳເຂົ້າປຸ້ນເນາະ ແບບເຜັດໆເລີຍພີ່ນ້ອງ. ນີ້ເນາະ ເຮົາກັບມາກໍມີຜັກສະຫຼັດພີ່ນ້ອງ ແລ້ວກໍມີຜັກກາດຂາວເນາະພີ່ນ້ອງເນາະ. ກ່ອນຊິໄປຮັບຊົມຄລິບນີ້ກໍຝາກກົດຕິດຕາມ ກົດໄລ ກົດແຊແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈເນາະ ໃຫ້ຄຳກອງເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ເອົາ ບາດນີ້ມາແຊບໆນຳກັນເລີຍພີ່ນ້ອງເອີຍ ມາກິນນຳກັນເລີຍ ທັງເພື່ອນໃໝ່ເພື່ອນເກົ່າພີ່ນ້ອງ. ເປັນຕາແຊບດີພີ່ນ້ອງ. ສົ້ມໆ ຫວານໆ ພີ່ນ້ອງເອີຍ. ຄຳກອງກໍດົນແລ້ວບໍ່ໄດ້ກິນພີ່ນ້ອງ ກໍເລີຍມາຈັດແບບເຕັມໆມື້ນີ້ເນາະ ມາຜູ້ດຽວຄືເກົ່າພີ່ນ້ອງເອີຍ. ໃຊ້ມືນີ້ເດີພີ່ນ້ອງເດີ ເອົາມືຈັກບາດກ່ອນ ໃຊ້ບ່ວງບໍ່ໄດ້ໃຈພີ່ນ້ອງ. ຄັກຫຼາຍ ຄັກຫຼາຍ. ຫຍັບເຂົ້າໃກ້ໆກ່ອນພີ່ນ້ອງ. ມັນກິນຍາກເດ້ເນາະພີ່ນ້ອງເນາະ ກິນເສັ້ນ. ມາກິນນຳກັນເດີ ພໍ່ແມ່ພີ່ນ້ອງເດີ ທຸກທ່ານເນາະ. ແຊບຄັກເລີຍພີ່ນ້ອງ. ສຸດຍອດເລີຍ ແມ່ຄົວຕຳໃຫ້ກິນ ໂຄດແຊບເລີຍພີ່ນ້ອງ. ກິນຕອນທີແລກຄືບໍ່ເຜັດເນາະພີ່ນ້ອງ, ມັນກິນໄປກິນໄປໂລດ ບາ ເຜັດຄັກແທ້ບາດ. ກິນທຳອິດຄືວ່າທຳມະດາພີ່ນ້ອງ. ກິນມາພັດຍິ່ງແຊບຍິ່ງເຜັດ. ເຜັດແຮງພີ່ນ້ອງ. ເອົາ ມາຮອດນີ້ກະ ຄຳກອງກໍຂໍຈົບຄລິບສ່ຳນີ້ເນາະພີ່ນ້ອງເນາະ. ພໍດີເບິດ ພໍດີ ພໍດີເລີຍພີ່ນ້ອງເອີຍ ເຫຼືອແຕ່ຜັກກາດຂາວເນາະພີ່ນ້ອງເນາະ. ເຜັດແຮງພີ່ນ້ອງເອີຍ. ເອົາ ຝາກກົດຕິດຕາມ ກົດໄລ ກົດແຊແດ່ເດີພີ່ນ້ອງເດີ ທັງເພື່ອນເກົ່າເພື່ອນໃໝ່ເນາະ. ມາພົບກັນໃນຄລິບໜ້າພີ່ນ້ອງເອີຍ. ເອົາ ຂອບໃຈ ສະບາຍດີ.